ສະບາຍດີຍາມເຊົ້າທີ່ເຮືອນພັກເຂດອາດສະພອນບໍ່ນະພີ່ນ້ອງ, ເຂດດົງເຫັນເດີ ຄັນຊິວ່າຢູ່ນີ້. ຈະພາພີ່ນ້ອງໄປປາກເຊມື້ນີ້, ອາເລັກຊວນໄປປາກເຊເນາະ. ເຮືອນພັກຕົວນີ້ກໍໂອເຄເດ້ພີ່ນ້ອງ, ຄືນໜຶ່ງ 300,000 ເນາະ. ຄືເປັນເຮືອນພັກທີ່ວ່າດີສຸດໃນເຂດນີ້ແຫຼະເນາະ, ໄປເລາະເບິ່ງສາມສີ່ເຮືອນພັກຢູ່ເຂດນີ້ ບໍ່ເປັນຕາປານໃດ. ເຫັນໂຕນີ້ອ່າວໄຂ່ສຸດແລ້ວເດ້ ຫ້ອງພັກນະ ເຂດດົງເຫັນ ເຮືອນພັກສີສົມພອນບໍ່ເນາະ. ນີ້ຫ້ອງພັກ ຫ້ອງຕຽງດຽວ 250,000 ເນາະ, ຕຽງຄູ່ຈັ່ງຊີ້ 300,000 ເນາະ. ເອົ້າ ດຽວຈຶ່ງວ່າກັນນະພີ່ນ້ອງ, ເດີນທາງຕໍ່ ສັງເກດທາງສະຫວັນປາກເຊນຳກັນເນາະ. ຜູ້ໃດບໍ່ຕິດຕາມກໍຊິບໍ່ຮູ້ວ່າເປັນຈັ່ງໃດເນາະ, ຜູ້ໃດຕິດຕາມກໍຊິຮູ້ຫັ້ນແຫຼະ. ຂໍ້ມູນພື້ນຖານໃນການເດີນທາງໃນລາວເນາະ ພໍໄດ້ເບິ່ງນຳກັນ. ໄປພີ່ນ້ອງເອີຍ ຕິດຕາມນຳກັນ. ໂອ້ ກຳລັງຊິເດີນທາງເດີພີ່ນ້ອງ. ກຳລັງຊິເດີນທາງແລ້ວເນາະ ໄປສະຫວັນນະເຂດ ໄປປາກເຊ. ໄປ ເຮົາກໍໄດ້ເນາະ. ຕອນນີ້ມາແວ່ເຮືອນເອື້ອຍເພິ່ນເນາະພີ່ນ້ອງ. ນີ້ແຫຼະ ບ້ານເມືອງ ເຂດຊົນນະບົດໜ້ອຍໜຶ່ງເນາະ ສະຫວັນນະເຂດ. ອ່ະ ດຽວເດີນທາງຕໍ່ເນາະ. ນີ້ເດ້ ພູວັນນ້ອຍເດ້ນີ້. ວ່າພຸ້ນຊື່ບໍ່ໄດ້ ເຊເກີນຫວາ? ພູວັນນ້ອຍຫວາ? ແມ່ນ ພູວັນເດ້ນີ້ ພູວັນ ຊື່ລາດນີ້ ມັນຈະສູງສ່ຳພູ ແລ້ວມີຕາວັນຕະຫຼອດ. ໄປໃສນີ້ນະ? ລວຍເດ້ນີ້ ໂອ້ ບໍ່ຊວນຊິໄປດຳຊ່ອຍ. ມັນຈະມາໃນກາພະຍາຍາມຄ່ອຍ ຕົວມວຍຂະໜາດໃດ ຕົວນ້ອຍໆນີ້ ບໍ່ຕົວມັນນີ້. ອອກມາຮອດທາງແບງແລ້ວພີ່ນ້ອງ, ທາງແບງຫຼັກ 35 ຕອນນີ້ນະ. ຄັນລ້ຽວຂວາກໍໄປສະຫວັນນະເຂດເນາະ, ລ້ຽວຊ້າຍໄປສູ່ປາກເຊນະພີ່ນ້ອງເອີຍ. ໄປ ເຮົາກໍໄດ້ ໃສລະອາເລັກເຮົາ ຮອດແລ້ວບໍ່? ໂອ້ ໄປໄວແທ້ອາເລັກນີ້. ກາຍ ນີ້ແມ່ນບ່ອນຂາຍຊິກເກັນນີ້ ໄອ້ເປັງ ບໍ່ຊື້ໝາກໄມ້ຫຍັງບໍ່? ໄປແລ້ວເນາະ ໄປໂລດ ໄປໂລດ. ມີປ້ຳນ້ຳມັນເນາະ ມີຮ້ານຂາຍເຄື່ອງເຕັມເຂດນີ້. ມີເຂົ້າຈີ່ອີກ ໂອ້ ຄົບຢູ່ນີ້ນະ. ໄປ ເປົ້າໝາຍເຮົາຊິໄປໃສຕໍ່ພີ່ນ້ອງ ຕິດຕາມນຳກັນ. ຈາກການຄາດເດົານີ້ ຄືຊິໄປກິນປີ້ງໄກ່ນາປົງພຸ້ນແຫຼະ ເບິ່ງຊົງນີ້ນະເນາະ. ດຽວກໍຊອກຊື້ແນວຫຍ້ຳນຳທາງກ່ອນເດີພີ່ນ້ອງເດີ ດຽວບໍ່ລອດ. ຖ້າກິນນ້ຳບໍ່ໜ້າກິນປາໜອງໃຫຍ່ນີ້ມັນຈັກຍາກເດ້. ໄປ ຊິວໆນຳກັນ ພໍ້ກັນປາກເຊແດນງາມ. ອໍ ແວ່ຊື້ບັກນັ້ນພີ່ນ້ອງ. ສະບາຍດີ ເທົ່າໃດເນາະນີ້? ອັນນີ້ 40 50 ສຸກ 40 ບໍ່ສຸກ. ສຸກ ອັນນີ້ກໍສຸກ ແຕ່ວ່າມັນຄົນລະລາຄາ. ມັນໜ່ວຍນ້ອຍໃຫຍ່ເນາະ. ແມ່ນ ອັນນີ້ກໍລາຄາໜຶ່ງ ຊື້ອັນນີ້ກໍລາຄາໜຶ່ງ. ນີ້ 50 ນີ້ 40 you got small small size big size. ໂລໜຶ່ງພໍແລ້ວນີ້ນະ. ສຸກໄປເລີຍ. ເອົາໃຫ້ເພິ່ນເລືອກເອົາ ເບິ່ງ ເຈົ້າຊ່ອຍເລືອກ. ອ່ອນ ອ່ອນລະສຸກແລ້ວນະ. ສຸກເບິດແລ້ວ ເຮົາບໍ່ໄດ້ເອົາລົງຂາຍ. ນີ້ບັກເອື້ອ ບັກເອື້ອ ບັກນັດ ໂລໜຶ່ງພໍແລ້ວ. ໝາກແຕງ ໂອ້ ຫອມຂະໜາດພີ່ນ້ອງ ຫອມ ຫອມຫຸຍໆ. ຫົກໜ່ວຍນີ້ແຫຼະ ຫົກໜ່ວຍ ເຈັດໜ່ວຍນີ້ແຫຼະ. ນີ້ໝາກໂມ ໝາກໂມເທົ່າໃດ ໝາກໂມນີ້ນະ? 20,000 ກີບ ພີ່ນ້ອງເອີຍ. ໝາກທຸລຽນນີ້ເດ້ ທຸລຽນ 150,000 ທຸລຽນນີ້. ໂອ້ ທຸລຽນໃຫຍ່ ທຸລຽນປະເທດລາວ. How much? 50. ຕື່ມແລ້ວວະນີ້? ຕື່ມແລ້ວ. ໂອ້ ໃຈດີແທ້ເນາະ. ຂາຍຈັກໂລລະມື້ເຊົ້າມານີ້? ຮັກກະເລີ. ໂອ້ ແຮກໝານຕົວນີ້ ຮັກກະເລີ. ໝານແລ້ວເຈົ້ານະ. ໂດຍ. ບໍ່ມີ ລາວມີນັ້ນ ເອົາຕື່ມໃສ່ 10,000 ເນາະ. ເຮົາບໍ່ທັນ ໄມ່ໄດ້ຊື້ເຄື່ອງ ເຮົາບໍ່ທັນໄດ້ຂາຍເພິ່ນ. ນີ້ໆ ໄອ້ເພິ່ນ ໄປ ໝານໆ ໝານໆ. ເອົາທຸກຢ່າງອັນໜຶ່ງແມ່ປຶ້ງເດີ. ໂອ້ ໄປສົບມືອີກ. ໂອ້ ເປັນຊັອບໂປຣເຟສຊັນນອລຕົວນີ້ນະ. ໄປ ໂອ້ ລະວັງ ລະວັງ ຊາດເຈີເຈົ້າ ບໍ່ໄດ້ເດ້ ປົດອອກ ປົດອອກແມ່ ເຂົາເຈົ້າມັນນັ່ງຍາກນະ ໄວ້ເທິງພຸ້ນ ໄວ້ໃນພຸ້ນ ດຽວມັນເດີຕີ້ລະ ອ້າວ ຄືຫຍັງຊັກບໍ່ເຂົ້າລະ ໂອ້ ຕາຍລະ ໄປຊອກຊື້ອີກ ຫຍຸ້ງອີກແລ້ວບັດນີ້. ແມ່ນ. ໄປກິນໝາກຂຽບນຳກັນພີ່ນ້ອງ ເດີນທາງຕໍ່ເລື້ອຍໆເນາະ on the way. ດຽວແວ່ໃສ່ນ້ຳມັນກັນເນາະພີ່ນ້ອງ ເດີນທາງຕໍ່. ມື້ນີ້ກາຊວນ 24,960 ກີບເນາະ ຢູ່ເຂດປາກຊ່ອງລະຫານ້ຳບໍ່ເນາະ? ອັນນີ້ເຂດປາກຊ່ອງບໍ່ເຈົ້າ? ປຕທ ປາກຊ່ອງລະຫານ້ຳນະພີ່ນ້ອງ. ນີ້ ມີຄາເຟອາເມຊອນຢູ່ນີ້ ຄັກ. ເອົາ ເດີນທາງຕໍ່ ນ້ຳກ່ອນເດີ. ເອົາ ດຽວອ້າຍໂອນຕື່ມ 500,000 ໄດ້ບໍ່? ໂດຍ ໄດ້. ເອົາ ກັນກັນ. ໂອ້ ຢູ່ນີ້ກໍມີຄາເຟອາເມຊອນເດີພີ່ນ້ອງ ໄດ້ເລື່ອງເລີຍ. ປຕທ ປາກຊ່ອງລະຫານ້ຳເນາະ ມີແຕ່ຝົນກັບຝົນພີ່ນ້ອງຢູ່ນີ້ເດ້. ຝົນຕົກກໍຊິທົ່ວຟ້າຢູ່ດອກເນາະ ແຕ່ກີ້ກໍຊິບໍ່ທົ່ວຟ້າປານໃດ. ນີ້ແຫຼະ ຝົນຕົກທົ່ວຟ້າ. ໄອ້ປຶ້ງ ມານັ່ງກ່ອນນີ້ນະ ມາ ມາ ມາ. ໂອ້ ໂອ້ ສະບາຍດີຜູ້ສາວເດີ ຊື່ຫຍັງນີ້ນະ? ຫື? ໂອ້ ຊື່ຫຍັງນີ້? ອັນນີ້ ຊື່ຫຍັງນີ້? ຢູທູບເບີໜ້າໃໝ່. ນັ່ງຫຼິ້ນນຳກັນເດີພີ່ນ້ອງ. ອ້າວ ພີ່ນ້ອງ ເຂົ້າໄປກິນເຂົ້າກ່ອນເນາະ ຈຶ່ງວ່າກັນ. ເອົາ ນຳທາງແມ່ໄກນະ. ເອົາໄປ. ໂອ້ ເຈົ້າຕ້ອງນັ້ນເດ້ ເປັນນາງເອກກ້ອງກ່ອນໃນຊ່ວງນີ້ນະ ຂ້ອຍບໍ່ມີຜູ້ໃດເຂົ້າກ້ອງເລີຍນະ. ນັ່ງໃສກໍໄດ້ທີ່ມີພັດລົມ ໄອ້ເພິ່ງລາວນັ້ນຕ້ອງໃຊ້ພັດລົມ. ເອົາເບິ່ງດູເອື້ອຍເອີຍ ເອົາ ພີ່ເອື້ອຍນີ້ເດ້ ມີເຂົ້າມັນເປັດພ້ອມນີ້. ມີຕົ້ມສົ້ມປາເຄິງ ຕົ້ມຍຳ ກ໋ວຍຕຽວ ເຝີ. ເຂົ້າມັນໄກ່ ເຂົ້າຂາໝູ ເຂົ້າຜັດໝູໄກ່. ເຂົ້າປຽກໝູກອບ ໄກ່ຜັດຂີງ ປາໝຶກຜັດຜົງກະຫຼີ່. ອີ່ແມ່ບໍ່ລົງມາຫວາ? ກະເພົາທະເລ ເຂົ້າເຈົ້າທອດ ກຸ້ງແຊ່ນ້ຳປາ ໝູຍໍ. ເອົາຫຍັງດີເຮົາພີ່ນ້ອງ? ເອົານັ້ນຊະຂ້ອຍນະ. ເອົາຜັກກາດນ້ຳໝູກອບ. ຂ້ອຍເອົາ ຮະ? ເຂົ້າປຽກໄຂ່ດາວ. ເອົາມີໄກ່ກັບເນື້ອ ໄຂ່ດາວ. ຜົມມີເຂົ້າປຽກ ມີເຂົ້າປຽກໄກ່ ຜູ້ສາວ ແລ້ວກໍມີໝູກອບ ຜູ້ສາວປາກຊ່ອງລະຫານ້ຳ. ເອົາອີ່ຫຍັງ? ເອົາເຂົ້າປຽກໝູກອບ. ເຂົ້າປຽກເສັ້ນເຫລອ? ເຂົ້າປຽກເສັ້ນແຫຼະເນາະ. ເສັ້ນ ມີເຝີ. ຝີນຳເດ້ ເຝີ ອັນນີ້ເປັນງົວ. ຈະເອົາຫຍັງ? ຈະກິນງົວ. ລາວກິນງົວ ທະເລ ທະເລກໍມີ. ທະເລ ເດ້ ທະເລນະ ມີເຂົ້າຜັດທະເລຫວາ? ເຂົ້າຜັດທະເລກໍມີ fried rice fried rice seafood. ເອົາ ຈະເອົາຫຍັງ? ມີ ເອົາ ມີເຂົ້າມັນ ມີ chicken ນີ້ນະ ມີ chicken ມີ pork. ເອົາຊີຟູດກັບ ກະເພົາ ກັບເຂົ້າປຽກ. ເຂົ້າປຽກຫຍັງ? ມີໄກ່ກັບໝູ. ທະເລ ມີບໍ່? ເຂົ້າປຽກທະເລ ມີ ເຂົ້າປຽກທະເລກໍມີ ຊີຟູດນະ. ເຂົ້າປຽກທະເລໃຫ້ລາວ. ແມ່ກິນຫຍັງ? ເອົາ ເອົາ ພີ່ນ້ອງ ກິນເຂົ້າກັນຈຶ່ງວ່າກັນ. ນີ້ແມ່ນນາງເອກຊ່ອງເຮົາເນາະ ຊ່ວງນີ້. ເບີເປັນນາງເອກກ່ອນ. ເອົາ ລູກຊາຍເພິ່ນ ອັນນີ້ນະ ແມ່ເພິ່ນ. ຊິວໆນຳກັນພີ່ນ້ອງ. ໂອ້ ສາວພາຄືວ່າໝານແທ້ມື້ນີ້. ເຂົາຕັ້ງໃຈໃຫ້ອັນຜູ້ສາວກ່ອນຕິບໍ່ດີນະ. ໂອ້ ໂອ້ ໂອ້ຍ ຄືມາລັກກີ້ແທ້ເນາະ. ຂ້ອຍສັ່ງກ່ອນໝູ່ ຂ້ອຍຍັງບໍ່ໄດ້ປານນີ້. ບໍ່ແມ່ນລະ ເບິ່ງຊົງນີ້ນະ. ອັນນີ້ກໍມົກຫັ້ນງາມແຮງ. ມັນມີມົດບໍ່ເຈ້? ມັນມີມົດບໍ່? ມົດບໍ່ແມ່ນຕິ? ເບິ່ງແດ່ ມັນນັ້ນເດ້ ເດັກນ້ອຍກັດນະ ອັນມົດກັດເດັກນ້ອຍນະ. ໂອ້ ແຕ່ວ່າອັນນີ້ວ່າໝູກອບ. ເອີ ໝູກອບເລີຍ ໝູກອບເລີຍນະ. ຫອມຂີງເລີຍ ໄມ່ໃຊ່ຂີງຫວາ? ຢູ່ລາວ. ເອີ ແຊບຫຼາຍສະພາ ໃນເລື່ອງເນາະ. ໃຄກ່ອນກິນເຂົ້າໜຽວຈ້ຳເກືອຢູ່ເນາະ ມື້ໜຶ່ງ. ຕັ້ງແຕ່ມານີ້ຍັງບໍ່ໄດ້ກິນເລີຍ. ຊະບໍ? ເຂົ້າໜຽວນະ. ມາກິນຫຍັງຊັ້ນນະ? ກິນຫຍັງ? ຕົ້ມໝີ່ຫວາ? ຕົ້ມໝີ່ກໍຍັງກິນ. ໂອ້ຍ ກໍກິນຫຍັງ ເຂົ້າອັນຫຍັງ ກິນປູແດງຫວາ? ກໍກິນປູ ໄປກິນຄຳສອງຄຳ ແລ້ວກໍແລ້ວ. ຊິມາກິນປູແດງຊັ້ນດອກ. ປູແດງເບິດແລ້ວຫວາແມ່? ເບິດແລ້ວຫວາ? ເບິດແລ້ວຫວາ ວານນີ້ນະ? ເອີ ຄັນເບິດແລ້ວຊິໄປຂຸດເອົາ ເປັນມາ ຕອນມາຫັ້ນນະ. ອໍເດີໄວ້ເດີ ອໍເດີໄວ້ໃຫ້ເຮົາແດ່ ເຮົາຊິເອົາເມືອວຽງ. ໄປຂຸດເອົາບໍ່ ມັນຈຶ່ງຊິໄດ້ຫຼາຍ. ໃຫ້ສາວພາພາໄປຂຸດ ເລາະຂຸດປູແດງເດ້. ໃຫ້ອີ່ຫຍັງ? ອີ່ຫຍັງເກາະນີ້? ເອີ ແມັກ ເອີ ແມັກພາໄປຂຸດ. ໂອ້ ມື້ໜ້າບ່ອນເອົາຂະໜົມໃຫ້ລະ ເປັນຊີ້ນະ. ຖາມກໍບໍ່ອືບໍ່ເນາະຫຍັງ. ໄປຕຶກປາຂີ້ກະເດືອນກໍບໍ່ຂຸດໃຫ້ອີກ. ໂອ້ຍ ຈະແມ່ນຍາກຄົນຜູ້ນີ້. ມື້ໜ້າບໍ່ໄດ້ຂະໜົມນຳຂ້ອຍລະເຈົ້ານະ. ຕ້ອງໄດ້ອັນນັ້ນເດີ ເຮັດວຽກເດີ. ໂອ້ ແຕ່ແຊບແທ້. ເອົາກ່ອນເດີ ພີ່ນ້ອງເອີຍ. ກິນກ່ອນເດີ. ໂອ້ ກາດໜາ ໝູກອບ ໄຂ່ດາວ. ຈັດໄປພີ່ນ້ອງ. ເອົາໄດ້ປຶ້ງເດ້. ກິນກ່ອນເດີຂ້ອຍນະ. ກິນກ່ອນ ຂ້ອຍໄປກ່ອນ. ກິນແລ້ວນະ. ກິນແລ້ວຂ້ອຍນຳພາກັບແອັກ ອາເລັກ ແມັກໄປກ່ອນ. ເຈົ້າຢູ່ນຳຫຼັງ. ມີນ້ຳແກງບໍ່ນ້ອງ? ໂອເຄ ອ່ະ ກິນເຂົ້ານຳກັນເດີພີ່ນ້ອງເນາະ. ອັນນັ້ນເປັນ ນັ້ນເນາະ ຫົວໜ້າ ບິກບອສ ນັ້ນນະ. ແມ່ນ. ໄປ ຕໍ່ນຳກັນ. ເອົາ ແປດເຕີດເດີພີ່ນ້ອງ. ສາວພາຍັງນັ້ນຢູ່. ໂອ້ ຍອມກິນດົມກິນຊື່ໆ ສາວພານະ. ແມ່ນບໍ່ນໍ? ແຊບຢູ່ຫວາແມ່? ໂອ້ ໄດ້ເລື່ອງຢູ່ເນາະ. ຜູ້ສາວບ້ານສີບຸນເຮືອງບໍ່ຫີນກາວເດ້ນີ້. ໂອ້ ຄັກ. ຈັ່ງໃດ ປາກເຊຄັ້ງແລກວ່າຊັ້ນເດ້. ແຊບບໍ່ແມັກ? ແນ່ ໄດ້ເລື່ອງແຫຼະ. ແອວໂລດເດີ ຢາກໄດ້ຫຍັງນະ ແອວແມ່ເຈົ້າໂລດ. ຢາກໄດ້ນັ້ນໄດ້ນີ້ນະ ຊ່ວງແມ່ເຈົ້າມາລາວນະ. ເຂົ້າມັນໄກ່. generator work in a rice field, and at the end of the year, it gets drained out. ແຊບພີ່ນ້ອງ. Right for your harvest. ແຊບ ແຊບ. ເຂົ້າມັນໄກ່ ເຂົ້າມັນໄກ່ ຈັດໄປ. ດຽວເຮົາເດີນທາງຕໍ່ເນາະ. ຮ້ານຂາຍເຄື່ອງນີ້ພີ່ນ້ອງ ໂອ້ ເພິ່ນມີຮອດຜ້າເຊັດໂຕ ຜ້າເຊັດໜ້າ ຄົບເນາະ. ໂອ້ ຄອນນີ້ ໂຕນີ້ລົດໃໝ່ເດ້ນີ້ ຄອນນີ້ ຊິໄດ້ຊີມກ່ອນໂຕນີ້ ລົດລາເມັງວ່າຊັ້ນເດ້ ອອກໃໝ່ເນາະ. ອ້າຍເອົານິດໜຶ່ງເດີ. ໂອ້ ຄົນກໍມາຫຼາຍນະພີ່ນ້ອງ ເປັນຈຸດພັກລົດທີ່ຄົນນິຍົມເນາະ ປຕທ. ນີ້ແຫຼະບ້ານເຮົາ ຢ່າໄປຫຼົງຢຽບເດີນີ້ເນາະ ກັດຂາປັບເລີຍນີ້ນະ. ມັກນອນປະຕູຂະໜາດ ບ່ອນນອນໃສ່ລາເຢັນບໍ່ນອນ ມັກນອນປະຕູ. ບອກເຊເວັ່ນນີ້ທີໜຶ່ງເລີຍ. ອັນນີ້ຄືອະໄລ? ເອົາ ຕໍ່ນຳກັນພີ່ນ້ອງ. ນີ້ແມ່ນເຂດປາກຊ່ອງລະຫານ້ຳນະພີ່ນ້ອງ ລະຫານ້ຳ ລະຫາໂຄກ. ນີ້ເຂົ້າໄປໃນນີ້ກໍຊົນບູລີເນາະ ໄປເບິ່ງເດຍ ເບິ່ງໂຕອ້ຽວຢູ່ໃນນີ້ບໍ. ຈະເປັນສັດທີ່ສູນພັນຢູ່ແລ້ວໃນເຂດເຊົາເອເຊຍເນາະ ແຕ່ຢູ່ລາວເຮົາຍັງມີຢູ່ ມັນຍັງໜ້ອຍວ່າຊັ້ນເນາະ ໂຕໂອ່ງໂຕມັ່ງຫັ້ນນະ. ໂອ່ງແມ່ນໂຕຜູ້ ມັ່ງແມ່ນໂຕແມ່ເນາະ ເຂົາວ່າປະມານຫັ້ນ. ລັດຕະນະລາສີ ໄປ ເດີນທາງໄປຕໍ່ພີ່ນ້ອງເອີຍ. ເອົາ ແວ່ ປຕທ ມີຫຍັງ ນາປົ່ງເນາະພີ່ນ້ອງ. ນີ້ ປາກເຊອີກ 70 ກິໂລແມັດ ສາລະວັນອີກ 70 ກິໂລແມັດ. ໂອ້ ຝົນຂະໜາດພີ່ນ້ອງ ສຸດທາງ ຝົນແທ້ຝົນວ່າ ຝົນຈ້າ ຝົນໂງ່ພິລຶກ ຄວາມພິລຶກນະ. ໂອ້ຍ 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 ຄັກຫຼາຍ. ໄດ້ ເພິ່ນອະທິບາຍດູເສັ້ນທາງໃນປະເທດລາວເປັນຈັ່ງໃດ? ໂອເຄຢູ່ ໂອເຄຢູ່ ມັນບໍ່ໄດ້ມີພາດໂຮຫຼາຍ ບໍ່ມີຂຸມຫຼາຍ. ເພິ່ນຂີ່ບ້ານນອກນີ້ ກໍໄດ້ຢູ່ ແກັສເສຄືອເມກາເລີຍ ຄືກັນເລີຍຫວາ? ແມ່ນ ມັນໃຫຍ່ແລ້ວນີ້. ແຕ່ຢູ່ເມກາມີຮ້ານອາຫານຫຼາຍກວ່ານີ້ຕິ? ໂອ້ ແຮງຫຼາຍ ແມ່ນບໍ່? ເຕັມ ເຕັມ ຫຼາຍຢູ່ ປານຟູດຄອດພຸ້ນແຫຼະເນາະ. ແມ່ນ ໂອ້ ອາຫານບໍ່ອຶດບໍ່ຂາດຈັກເທື່ອດອກ ອາຫານຫຼາຍໂພດ ມີແຕ່ຄົນຕຸ້ຍຕະຫຼອດຢູ່ຫັ້ນແຫຼະ. ພໍມາເມືອງລາວຈ່ອຍລົງ ຢູ່ເມກາຕຸ້ຍຂຶ້ນ. ຢູ່ເມການີ້ຮອດດອກແມ່ນບໍ່? ແຮມເບີເກີເຕັມແມ່ນບໍ່? ແມ່ນ ເຟຣນຊ໌ຟຣາຍ ໂອເຄ ພິດຊາ ເບິດສູ່ບ່ອນຂາຍນະ. ໂອ້ ສ່ຳຈອດແລ້ວກິນໂລດເນາະ ບໍ່ຕ້ອງຖ້າດົນເນາະ. 1 ມິນິດແມ່ນບໍ່? ຈ່າຍເງິນແລ້ວອອກໄປເລີຍຊິຫວາ? ຈ່າຍເລີຍ every block ໄປໂລດ. ໄປກໍໄດ້ ບໍ່ຕ້ອງລົງລົດເນາະ ນັ່ງລົດເຂົາເຈົ້າໃຫ້ເລີຍ ເປີດວິນໂດແລ້ວ ໂອເຄ. ແມ່ນ take drive through ຫັ້ນແຫຼະ drive through. We got a lot of drive through ໄປເຕັມເບິດຢູ່ຫັ້ນ. You just go order drive through, you don't have to leave your car. Every single block or every other building. ເອົາ And if you're on the market, you can even just drive your motorcycle through and go. In Ohio, in Ohio, ຄັນເຈົ້າບໍ່ຢາກອອກລົດໄປຊື້ຂອງກິນມີຫຍັງນະ ເຈົ້າບອກເຂົາ ເຂົາມາສົ່ງໃຫ້ໃນລົດ ເຫຼົ້າ ເບຍ ມີຫຍັງ. You don't have to get out. ນັ່ງຖ້າລົດບໍ່? Bring your grocery to your car. ແຮັບເຊີວິດເຂົາແມ່ນບໍ່? Yes. ເອົາ Yeah, here rich people do the same thing, but they just do it. They just shout to people and they bring it in. Right. Right. ເອົາ ໄປຕໍ່ພີ່ນ້ອງ ຂີ່ລົດເບິ່ງຝົນນະ ແຕ່ມື້ນີ້ ບໍ່ໄດ້ເລາະໃສຊ້ຳນີ້ນະ. ໂອ້ຍ ເອົາ ເອົາ ເຫັນບໍ່ ຄັດແມ່ນບໍ່ນີ້? ມີປ້າຍນີ້ ມີແຜ່ນນີ້ ບໍ່ຕັດອອກຕົ້ນໄມ້ນີ້ນະ. ທຳມະດາ ບໍ່ເຄລຍນີ້ນະ ເຫັນບໍ່ນີ້? ໂອ້ຍ ເອົາມີດມາດ້ວຍ ເພື່ອເອົາມີດມາ. ແມ່ນ ເຂົາມີ clipper. ໄປຕໍ່ພີ່ນ້ອງ ຕໍ່ນຳກັນ. ນີ້ພີ່ນ້ອງ ຕອນນີ້ຮອດຮ້ານປີ້ງໄກ່ນາປົ່ງແລ້ວເນາະ. Looks like a normal touring bus, but they put two two floors of, yeah, sort of bed space in there. You get this bed space of, like, one, yeah, like two people wide, and then I can just fit in, like, ປີ້ງໄກ່ເຫຼົ້າຂາວ ປີ້ງໄຂ່ຄົບ ມີແຕ່ປີ້ງກັບປີ້ງຢູ່ນີ້. ໂຕໂຍຕ້າ ອາວພລາດ ໂອເຄ ເອົາ ໄປຕໍ່ກັນພີ່ນ້ອງເນາະ. ອັນນີ້ປີ້ງໄກ່ນາປົງ ອີກປະມານ 80 ຫຼັກກໍໜ້າຈະຮອດປາກເຊແລ້ວເນາະ. ຈວດພີ່ນ້ອງເອີຍ. ພີ່ນ້ອງເນາະ ເດີນທາງມາຮອດປະຕູເຂົ້າສູ່ແຂວງຈຳປາສັກແລ້ວເນາະ. ອັນນີ້ຄັນຊິວ່າແລ້ວກໍເປັນເມືອງຊະນະສົມບູນບໍ່ເນາະ? ເມືອງຊະນະສົມບູນ. ແຕ່ກີ້ເພິ່ນວ່າຮ້ອງເປັນແຂວງວ່າຊັ້ນເດ້ ໄດ້ຍິນວ່າຊັ້ນເດ້ເນາະ ເປັນແຂວງຊະນະສົມບູນ. ແລະໃນເມື່ອອີ່ຫຍັງຈັກຢ່າງນີ້ແຫຼະເນາະ ແບບເປັນແຂວງຈຳປາສັກ ວ່າຊັ້ນຊະ. ກະປະມານນີ້ເນາະ ຮູ້ເລັກນ້ອຍໄປຊັ້ນແຫຼະ ພໍໄດ້ເວົ້າສູ່ຟັງ. ອີກປະມານ 50 ຫຼັກກໍໜ້າຈະຮອດປາກເຊນະພີ່ນ້ອງ ປະມານ 40-50 ຫຼັກນີ້ແຫຼະ. ເດ້ ອັນນີ້ບ້ານນາດານເນາະ ບ້ານນາດານ ເມືອງຊະນະສົມບູນ ແຂວງຈຳປາສັກ. ໄປ ເອົານະພີ່ນ້ອງ ເຫຼືອອີກປະມານ 10 ຫຼັກເນາະ ກໍເຂົ້າສູ່ຕົວເມືອງ. ແຕ່ວ່າເຮົາຮອດປ້າຍນີ້ກໍຖືວ່າຮອດແລ້ວເນາະ ເພາະວ່າມັນເປັນທາງຄອນກຣີດແລ້ວເດ້ ທາງຄອນກຣີດຈົນຮອດຕົວເມືອງປາກເຊພຸ້ນແຫຼະເນາະ. ນີ້ ຈະມີບອກວ່າລົດຈັກ ລົດຖີບ ຄວນແລ່ນປ່ອງໃດ ຄວນແລ່ນເສັ້ນທາງຊ້າຍຂວາຈັ່ງໃດຫັ້ນນະ. ນີ້ແຫຼະປາກເຊນະ ນະຄອນປາກເຊນະພີ່ນ້ອງ. ເພິ່ນວ່າຊິປ່ຽນເປັນຊື່ນະຄອນຄຳໄຕ ແຕ່ບໍ່ຮູ້ວ່າຊິປ່ຽນມື້ໃດເນາະ ໄດ້ຍິນວ່າຊັ້ນ. ແຂວງຈຳປາສັກນະພີ່ນ້ອງ. ນະຄອນທຳອິດແມ່ນນະຄອນຫຼວງວຽງຈັນເນາະ ແຕ່ກີ້ເປັນກຳແພງນະຄອນຫຼວງວຽງຈັນ ກຳແພງນະຄອນຫຼວງວຽງຈັນເນາະ. ຕໍ່ມາກໍເປັນນະຄອນຫຼວງພະບາງ ແລ້ວກໍມານະຄອນໄກສອນເນາະ ແລ້ວກໍນະຄອນປາກເຊ ປະມານນີ້ບໍ່ເນາະ. ລາວເຮົາກໍຊິມີສີ່ນະຄອນປະມານນີ້. ໄປຕໍ່ເຮົາກໍໄດ້ ໄປເລື້ອຍໆ ຊີ້ແຫຼະພີ່ນ້ອງ ຄ່ອຍຕູດຄ່ອຍໄຖໄປເນາະ ຈວດຕະຫຼອດ. ພີ່ນ້ອງ ມາກິນຊີ້ນດາດເນາະ. ໂອເຄບໍ່ອ້າຍເປິ້ງ? 199 10 ໂດລາ ເຊິ່ງຊິວ່າ 9 ໂດລາ. ຢູ່ວຽງຈັນບໍ່ໄດ້ດອກ. ບໍ່ໄດ້ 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 ວຽງຈັນບໍ່ໄດ້. ຂ້ອຍຕ້ອງຂັບມາ 10 ຊົ່ວໂມງມາກິນ 10 ຊົ່ວໂມງ 199. ເອົາ ພີ່ນ້ອງເດີ ຮ້ານແມ່ໃຫຍ່ສີວ່າຊັ້ນເດີ. ໂອ້ ຄວັນຕວດໆ ພີ່ນ້ອງ ຖືກໃຈຂະໜາດ. ຄວັນນີ້ກໍມັກຂ້ອຍຂະໜາດເລີຍ ຄວັນນີ້ນະ. ຂ້ອຍແຮງມັກອັນນີ້. ມັກອີ່ຫຍັງ? ຄິວນີ້ຫວາ? ມີຄົນພາໄປ. ມາຖືກຄົນແລ້ວນະ. ມີອາຫານທະເລເດີພີ່ນ້ອງເດີ ມີກຸ້ງ ປາໝຶກ ປູ. ນີ້ ອາຫານເນາະ ມີໝໍ້ລວກຫອຍແຄງອີກ. ໂອ້ ຄັກບໍ່ຄັກ. ມີປາໝຶກ ກຸ້ງ ປູ ຫອຍນາງລົມ ອອຍສເຕີ ຄຣັບ. ເຫັນບໍ່? ມີຄຣັບ ມີນົມໝູເນາະ ໝູສາມຊັ້ນ ເສືອຮ້ອງໄຫ້ ເສັ້ນຮ້ອນ ຮອດດອກ ຜັກ ຄົບ. ໄດ້ເລື່ອງພີ່ນ້ອງ. ນີ້ ໃຫ້ເລກ ນີ້. ຊື້ເລກອ້າຍປຶ້ງ ຊື້ເລກແມ່ອ້າຍປຶ້ງ ຖ້າຫຍັງ? ໂອ້ຍ ເອົາມາ ຊຸມມາຈັກ 20,000 ດູ ຊຸມມາເບິ່ງດູ. ຊຸມມາໃຫ້ເບິ່ງແດ່ ບໍ່ເທື່ອໝານນຳເພິ່ນ ມາອີ່ຫຍັງ ປາກເຊນີ້. ເອົາເລກຫຍັງອ້າຍປຶ້ງ ເວົ້າເບິ່ງດູ. ເອົາເລກຫຍັງ? ບໍ່ຮູ້ ບໍ່ຮູ້. ບໍ່ໄດ້ຝັນດີຫວາ? ຄັນຖືກແລ້ວແມ່ນຊື້ private jet ໄປເມກາເລີຍ. ຢູ່ເມກາຂ້ອຍກໍບໍ່ເລ່ນ. ຮະ? ເປັນ 100 ລ້ານບໍ? ໂດຍ ໂອ້ຍ ຊິມາໄດ້ຫຼາຍແທ້ເນາະບັດນີ້. ຢູ່ເມກາບໍ່ໄດ້ເລ່ນ ຫຼິ້ນພາວເວີບອນຊິຫວາ? ໂອເຄ ເອົາ ໂທດ ໂທດ ໂທດ. ນີ້ ຜູ້ສາວມາຂາຍເລກຮອດບ່ອນ ພີ່ນ້ອງເອີຍ. ໂອ້ ລະອຽດ 800 ລ້ານວ່າຊັ້ນເດ້. ຂອບໃຈເດີ ຂອບໃຈ ຂອບໃຈ. ເຮັງໆ ໝານໆ ເຮັງໆ ໝານໆ. ອັນນີ້ໝົດສ່ວນຫິວເຂົ້າ ອັນນີ້ນະ ກິນເຂົ້າກ່ອນເນາະ. ໝາກກ້ຽວວ່າຊັ້ນຊະ. ໂອ້ ໄດ້ເລື່ອງ ຫາມາຖືກບ່ອນລະ. ໄປໄທແລນນີ້ແຮງຫຼາຍເພິ່ນເອີຍ ໄທແລນນະ. ຂ້ອຍຢາກກິນແນວນີ້ຫຼາຍ ຫຼາຍເດືອນ. ໃໝ່ເລີຍ. ເອົາ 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 ໃໝ່ລະໄດ໋ ຄ່ອຍໄປ. ກິວ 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 ເຮົານະ. ມາເດີພີ່ນ້ອງເດີ ກິນເຂົ້ານຳກັນພີ່ນ້ອງ ດຽວມາຄຳນຳກັນ ກິນເຂົ້າກິນນ້ຳກັນເນາະ. ໂອ້ ສຸດຍອດເລີຍ ຖືກໃຈໄອ້ປຶ້ງຫຼາຍ. ມາ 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 ມາກິນນຳກັນນີ້. ໂອ້ໂຫ ປີ້ງປາໝຶກອີກ. ໂອ້ ເບິດ 20 ໂຕລະ ສີ່ໂຕເລີຍເດ້ ເຍີະ. ມີອາເລັກດ້ວຍພີ່ນ້ອງ. ໂອ້ ໄດ້ເລື່ອງ ຖືກໃຈຫຼາຍ. ບິນມາແຕ່ຢູໂຣບມາກິນບາບີຄິວລາວ. This is our hamburger. ອອກມາເດີພີ່ນ້ອງເດີ ຄັກຫຼາຍເດີ ຮ້ານນີ້ 199 ເນາະ 200,000 ກີບ ກິນຈົນຕາປີ້ນ ຈັດໄປ. ໄດ້ເລື່ອງພີ່ນ້ອງ ຖືກໃຈໄອ້ປຶ້ງຫຼາຍມື້ນີ້ນະ. ມີແຕ່ fresh ເບິດ ສົດໆເລີຍ. ຫາກະຕຶກຂຶ້ນມາທະເລເນາະ. ແມ່ນ. ທະເລປາກເຊ ເຂົາຄຸບມາໃສ່ປາກຂ້ອຍເລີຍ. ໂອ້ ໄດ້ເລື່ອງ ພຸ້ນ ຄັກ ວ້າວ. ເອົາ ໄປຕໍ່ ໄປຕໍ່ພີ່ນ້ອງ. ໂອ້ ພີ່ນ້ອງ ຫຼັງຈາກກິນຊີ້ນດາດແລ້ວເນາະ ມາເລາະພູສະເຫຼົາຕໍ່. ຂຶ້ນມານີ້ກະຍາກພໍສົມຄວນເນາະພີ່ນ້ອງ ທາງກະອັນນັ້ນແດ່ເນາະ ຊັນແດ່. ໂອ້ ບັນຍາກາດສຸດຍອດເລີຍພີ່ນ້ອງເອີຍ ອາກາດດີປານຢູ່ຕ່າງປະເທດ. ວ້າວ ບໍ່ຮູ້ວ່າໄດ້ຍິນສຽງບ່າວຄຳບໍ່ເນາະ. ໜ້າຈະໄດ້ຍິນຢູ່ດອກນະພີ່ນ້ອງ. ເປັນພະເຈົ້າອົງໃຫຍ່ທີ່ສຸດຢູ່ທີ່ຈຳປາສັກພີ່ນ້ອງ. ວ້າວ. ໂອ້ ສະໄລ. Easy, easy. ຂົວຂ້າມນ້ຳຂອງນະພີ່ນ້ອງ ຂົວປາກເຊ. ໂອ້ໂທ້ ສຸດຍອດເລີຍ ຖືກໃຈໄອ້ປຶ້ງຫຼາຍ ພາມານີ້ ປານຢູ່ເວສເວີຈິເນຍວ່າຊັ້ນເດ້. ຂາດແຕ່ບໍ່ໝາກກັບອັນນັ້ນນີ້ນະ. ໂອ້ ສຸດຍອດ ສຸດຍອດ. ເປັນແອພອດ ແອພອດປາກເຊຕົວນີ້. ໂອ້ ງາມພີ່ນ້ອງ ແອພອດ. ຍົນ C919 ລົງໄດ້ເນາະ. ຍົນໃໝ່ ຍົນຈີນ ຍົນ Airbus A320 ເນາະ A320 ກໍລົງໄດ້. ໂອ້ ສຸດຍອດເລີຍພີ່ນ້ອງ ອາກາດດີຫຼາຍ. ເຊີນເດີມາທ່ຽວເດີພີ່ນ້ອງເດີ ເຊີນເດີເນາະ ໄດ້ເລື່ອງເລີຍ ສວຍງາມ ພູສະເຫຼົາບ້ານເຮົາເນາະ. ໂອ້ ລົມແທ້ລົມວ່າພີ່ນ້ອງ ລົມບໍ່ໄດ້ຄົກຢູ່ນີ້ແຫຼະ. ໄປ ຂຶ້ນໄປເຮົານະ. ໂອ້ ມາແຕ່ໃສນໍນີ້? Where you from? ກຳປູ ເຊຍ ກຳປູເຊຍ. ໂອ້ ສະຫວັດດີ. ໂອ້ ມາຈາກຂະເໝນ ທົວຈາກກຳປູເຊຍ. ໂອ້ welcome, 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 welcome. ຄົນລາວ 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 ຄົນລາວ. ໂອເຄ ຮອດເມຍແລ້ວເນາະ ເບິ່ງຄັກແລ້ວເນາະ. ຖາມວ່າຢູ່ບ້ານໃດ? ຢູ່ບ້ານດຽວກັບເມຍບໍ? ໂອ້ ບອກລະແມ່ ແມ່ນຫຍັງເກາະ? ເມຍເຈົ້າວ່າລະແມ່ນຫຍັງເກາະ? ເມຍເຈົ້າວ່າບໍ່ດີນະ. ໂອ້ ດ້ານເທິງຂອງວັດພູສະເຫຼົ່ານະພີ່ນ້ອງ. ໂອ້ ສະມາຊິກນີ້ແມ່ນຫຼາຍແຮງເດ້ພີ່ນ້ອງເດີ ສະມາຊິກນີ້ ແຕກຍົວະໆຢູ່. ເບິ່ງຜູ້ສາວນີ້ກ່ອນຊະ ນີ້ສາວປາກເຊ. ເອົາ ລົດຈັກ ແລະ ລົດເມຫ້າມຜ່ານເຂົ້າໄປໃນນະ ເພິ່ນວ່າ. ລົມປານຢູ່ທະເລນະພີ່ນ້ອງ ຄືຊິຫຼາຍຮ້ອຍນັອດຢູ່ແລ້ວເນາະ. ບັນຍາກາດດີຫຼາຍພີ່ນ້ອງ. ໂອ້ ມາເດີ ມາເດີ ສຸດຍອດເລີຍເນາະ ພູສະເຫຼົ່າບ້ານເຮົາ. ປະມານນີ້ແຫຼະເນາະ. ນີ້ແມ່ນແຄມຂອງປາກເຊນະພີ່ນ້ອງ ຈະເຫັນເລີຍວ່າພັດທະນາໄປໄດ້ຫຼາຍສົມຄວນເນາະ. ນີ້ແມ່ນຈຳປາສັກແກຣນເນາະ ຈຳປາສັກແກຣນໂຮເທວ ຄືນໜຶ່ງປະມານລ້ານປາຍ 2 ລ້ານນີ້ເນາະ ແລ້ວແຕ່ຫ້ອງ ແລ້ວແຕ່ຫຍັງຫັ້ນນາ. ນີ້ຂົວປາກເຊໃນຕຳນານເນາະ. ທຸງຊາດ ທຸງຊາດ ທຸງພັກວ່າຊັ້ນເດ້. ໂອ້ ພູສະເຫຼົ່າບ້ານເຮົາ. ເນາະ ບັນຍາກາດປາກເຊບ້ານເຮົາສວຍງາມຂຶ້ນນະພີ່ນ້ອງ ນັບມື້ນັບງາມຂຶ້ນ. ໄປ let's go.